ພົບກັນອີກແລ້ວກັບ Easy Learning Channel ເນາະ. ວິດີໂອນີ້ຈະມາສອນກ່ຽວກັບວິທີການໂຫຼດເອົາຂໍ້ມູນຈາກ GPS ມານຳໃຊ້ໃນການສ້າງແຜນທີ່. ມີໝູ່ຄົນໜຶ່ງຂໍເຂົ້າມາວ່າເຮັດຄລິບອອກໃຫ້ແດ່ ຢາກຮຽນວິທີການໂຫຼດ GPS ຍັງບໍ່ທັນໄດ້ເປັນເນາະ. ສ່ວນຜູ້ທີ່ເປັນແລ້ວ ຫາກຮັບຊົມວິດີໂອນີ້ຢູ່ ກໍຝາກກົດຕິດຕາມ ກົດໄລ ກົດແຊໃຫ້ແດ່ເນາະ. ສະເພາະຂັ້ນຕອນໃນການໂຫຼດ GPS ນີ້ ກ່ອນອື່ນເຮົາຕ້ອງມີໂປຣແກຣມ Mapsource ເນາະ. ຕິດຕັ້ງໂປຣແກຣມ Mapsource ນີ້ກ່ອນເນາະ. ຖ້າຕິດຕັ້ງແລ້ວເປີດຂຶ້ນມາ. ໃນທີ່ນີ້ກ່ອນເຮົາຈະມາໂຫຼດ GPS ນີ້ ເຮົາມາກວດເບິ່ງການຕັ້ງຄ່າຂອງມັນກ່ອນ. ເຂົ້າ Edit ເນາະ ເຂົ້າ Preference ນີ້ ມາຕັ້ງຫົວໜ່ວຍວ່າ ຫົວໜ່ວຍມັນຖືກແລ້ວບໍ່ເນາະ ຕ້ອງເປັນ Meter ເນາະ ເປັນ Meter ນີ້ຖືກແລ້ວ. ສອງ ກໍຄືກວດເບິ່ງຕຳແໜ່ງຂອງມັນເນາະ Position ນີ້ ບ່ອນ Grid ນີ້ໃຫ້ເປັນ UTM ເນາະ. ບາງຄັ້ງເຮົາລົງໃໝ່ນີ້ມັນຈະເປັນນີ້ເນາະ ເປັນອົງສາ ໃຫ້ປ່ຽນໃຫ້ເປັນ UTM. ແລ້ວບ່ອນ Datum ນີ້ເນາະ ໃຫ້ເລືອກ WGS 84. ຕົວອື່ນແມ່ນບໍ່ໄດ້ຕັ້ງເນາະ ເອົາຕາມຄ່າ Default ຂອງມັນເລີຍ. ຫຼັງຈາກນັ້ນແລ້ວກໍກົດໂອເຄ. ຫຼັງຈາກເຮົາ Set up ແບບນີ້ແລ້ວເນາະ ໃຫ້ສຽບ GPS ເນາະ. ເຮົາສຽບ GPS ແລ້ວມາກວດເບິ່ງເນາະ ກວດເບິ່ງຢູ່ຄອມພິວເຕີເນາະ. ຕົວນີ້ເນາະ ຈະຂຶ້ນວ່າ Garmin ເນາະ. ຫຼັງຈາກເຮົາສຽບ GPS ເຂົ້າແລ້ວ ໃຫ້ມາເປີດເນາະ ເຂົ້າໄປໄຟລ໌ ແລ້ວເລື່ອນມາທີ່ Open ແລ້ວໄປຫາຊ່ອງຂອງ GPS ເນາະ ແລ້ວເຂົ້າມາ Garmin ແລ້ວເລື່ອນໄປຫາຄຳວ່າ GPX ເນາະ ເຂົ້າໄປເລີຍ. ໃນທີ່ນີ້ມັນຈະມີເປັນ Waypoint ເນາະ ຄືວ່າ Point ທີ່ເຮົາໄປມາກມາແຕ່ສະໜາມເນາະ. ອັນນີ້ກໍເປັນພວກແທັກ ພວກເສັ້ນທາງຕ່າງໆ. ໃນທີ່ນີ້ຂ້ອຍຈະໂຫຼດເອົາຕົວເປັນ Point ນີ້. ກໍລະນີຫາກບໍ່ເຫັນນາມສະກຸນນີ້ເນາະ ໃຫ້ເຮົາມາຄລິກເບິ່ງຢູ່ນີ້ ເລືອກ All ຫຼືວ່າເລືອກ GPX ນີ້ກໍໄດ້ ມັນຈະໂຊ. ໃນທີ່ນີ້ຈະເລືອກ All ເນາະ ຈະໂຊເບິດທຸກໄຟລ໌ ແລ້ວເລືອກ Waypoint ທີ່ເຮົາຕ້ອງການນີ້ ກົດ Open. ຈະສັງເກດເບິ່ງຢູ່ບ່ອນເທິງສຸດນີ້ເນາະ ມັນຈະຂຽນວ່າ Waypoint. ຕົວນີ້ລະແມ່ນຈຳນວນຂອງ Point ທີ່ມັນເຂົ້າມາ. ຖ້າຫາກວ່າເວລາເຮົາ Import ຫຼືວ່າ Open ເຂົ້າມາ ມັນຈະເປັນລັກສະນະແບບນີ້ເນາະ ຢູ່ໄກໆ ບໍ່ສາມາດຊິເຫັນໄດ້ດີ ກໍຄືວ່າໃຫ້ເຮົາ Select ທັງໝົດ ຕິກໃສ່ແລ້ວກົດ Ctrl A ແລ້ວຄລິກຂວາມື ເລື່ອນມາຄຳວ່າ Show Selected Waypoint on the Map ເນາະ ມັນຈະຊູມຂຶ້ນມາອອໂຕ້ ໃຫ້ເຮົາຄລິກໜຶ່ງບາດເຂົ້າໄປ ນີ້ເນາະ ຈະໂຊຂຶ້ນມາແບບນີ້. ຫຼັງຈາກເຮົາໄດ້ແບບນີ້ແລ້ວ ເຮົາກໍ Copy ໄປ Paste ໃສ່ Excel ເນາະ ກໍຄື Select Ctrl A ແລ້ວຄລິກຂວາມື ເລື່ອນໄປຄຳວ່າ Copy ຈາກນັ້ນໄປເປີດ Excel ຂຶ້ນມາເນາະ. ເປີດ Excel ຂຶ້ນມາແລ້ວກໍມາ Paste ໃສ່ເນາະ. ຕົວນີ້ເນາະ ມັນຈະເປັນຂໍ້ມູນແບບນີ້ ເຮົາຈະໄດ້ມາແຍກອອກ ພາກສ່ວນນີ້ເຮົາບໍ່ຕ້ອງການ ກໍລຶບຖິ້ມເນາະ. ຕົວນີ້ກໍຫຍັບອັນນີ້ແດ່ ຕົວນີ້ເຮົາຈະແຍກເອົາແຕ່ຕົວເລກເນາະ ສ່ວນຕົວໜັງສືນີ້ເຮົາຈະບໍ່ເອົາ ເພາະວ່າເວລາເຮົາໄປແລ່ນຢູ່ໃນໂປຣແກຣມຂອງ Map Info ບໍ່ ArcGIS ຫຼືໂປຣແກຣມອື່ນໆທີ່ສາມາດສ້າງແຜນທີ່ໄດ້ເນາະ ມັນຈະບໍ່ອ່ານຄ່າ. ວິທີການແຍກກໍຄືເຂົ້າມາ Select ແລ້ວເຂົ້າມາ Data Text to Column ເນາະ ຄລິກເຂົ້າໄປ. ເຮົາຈະສັງເກດເບິ່ງຢູ່ບ່ອນນີ້ເນາະ ມັນຈະເປັນຫຍ້າວ່າງເນາະ Space ເນາະ ໃຫ້ເຮົາເລືອກ ແລ້ວເຂົ້າມາ Limited ກົດຄຳວ່າ Next ໄປ ແລ້ວມາເລື່ອນນີ້ເນາະ Space ກໍຄືຫຍ້າວ່າງ ແລ້ວກົດ Next Finish ເນາະ. ໂຕ ຕົວນີ້ມັນຈະແຍກອອກໃຫ້ເຮົາເນາະ ເປັນສອງຄໍລັມ. ນັ້ນຄໍລັມຕົວນີ້ເຮົາບໍ່ຕ້ອງການ ລຶບຖິ້ມ. ຕົວນີ້ກໍເຊັ່ນດຽວກັນເນາະ ເຮົາຈະແຍກອອກ ມັນຈະມີຢູ່ໃນນີ້ ມີເປັນຄ່າ eating nothing ຢູ່ໃນຄໍລັມດຽວກັນເລີຍ. ວິທີການແຍກກໍຄືກັນ ຄື select ແລ້ວມາເຂົ້າ text to column ນີ້ ແລ້ວໄປທີ່ limited ກົດ next ນີ້ເນາະ ຈະກົດໃສ່ນີ້ ໃສ່ space ນີ້ ເພາະວ່າສັງເກດເບິ່ງວ່າມັນຍະວ່າງເນາະ ກົດ next ໄປ ແລ້ວ finish. ໂຕນີ້ເນາະ 48 ແລ້ວກໍໂຕ Q ນີ້ເຮົາບໍ່ເອົາ ກໍລຶບຖິ້ມ. ຈາກນັ້ນກໍຍ້າຍມາ ໂຕນີ້ກໍຕົບແຕ່ງເນາະ ໃຫ້ມັນເປັນ x y z ຫຼື eating nothing ແລະ elevation ເນາະ. ໂຕນີ້ກໍຄື description ມັນ ຍ້າຍມາທາງຫຼັງ. ຕົບແຕ່ງເນາະ ຈັດແປງໃຫ້ມັນຖືກກັບ format ຂອງ data ເວລາເຮົາໄປແລ່ນເຂົ້າໃນການສ້າງແຜນທີ່ຕ່າງໆເນາະ. Insert ໃສ່ຫົວຄໍລັມມັນ eating ເນາະ nothing RL ເນາະ elevation ແລ້ວກໍ description or ໃສ່ remark ເນາະ. ນີ້ເນາະ ຖືວ່າສຳເລັດເນາະ ການໂຫຼດເອົາຂໍ້ມູນຈາກ GPS ມາ. ຫຼັງຈາກນັ້ນແລ້ວແບບນີ້ກໍກົດ save ໄປ ເປັນ CSV ຫຼືວ່າ Excel ກໍໄດ້ເນາະ. ນີ້ເນາະ ຖືວ່າສຳເລັດໃນການໂຫຼດຂໍ້ມູນຈາກ GPS ນັ້ນເຮົາກໍເອົາໄປໃຊ້ໃນການສ້າງແຜນທີ່ຕໍ່ໄປເນາະ. ມາຮອດນີ້ກໍຖືວ່າສຳເລັດເນາະ. ຂໍຂອບໃຈ.